ມາເບິ່ງເນາະ ຂໍ້ທີ 5 ເນາະ ຄ່າຂອງຊິກມາເນາະ K ເນາະ ເລີ່ມຕັ້ງແຕ່ 1 ເນາະ ເຖິງ 20 ເນາະ. ສູດໃນການຄິດໄລ່ ມີສູດວ່າແນວໃດ? ເອົາ n ເນາະ ໄປຄູນໃຫ້ກັບ n ບວກ 1 ສ່ວນໃຫ້ກັບ 2 ຊິກມາຂອງ K ກຳລັງ 2. ຖ້າວ່າເປັນຊິກມາຂອງ K ເນາະ ກຳລັງ 3 ດຽວເຮົາໄປເບິ່ງບົດເລກເຮົາເນາະ. ກ່ອນອື່ນໝົດ ຈາກທີ່ມັນຄູນກັນນີ້ ເປັນມັນບວກກັນກ່ອນ. ດັ່ງນັ້ນ ການປ່ຽນມັນບວກກັນ ສະແດງວ່າເຮົາຕ້ອງແຈກ K ນີ້ເຂົ້າໄປ. ຈາກນັ້ນກໍເອົາສູດຊິກມາຕົວນີ້ເຂົ້າເນາະ ແມ່ນບໍ່? ດັ່ງນັ້ນ ເນື່ອງຈາກໂຈດຕົວນີ້ມັນມີເລກ 2 ເຮົາຂຽນ 2 ໄວ້. ສູດມັນແມ່ນ n ສ່ວນ 6 ແມ່ນບໍ່? ເຊິ່ງວ່າ n ເທົ່າ 20 ເຮົາກໍຂຽນເປັນ 20 ສ່ວນໃຫ້ກັບ 6 ຄູນໃຫ້ກັບ 2 2 ຄູນ 20 ບວກໃຫ້ກັບ 1. ຈາກນັ້ນ ຕົວນີ້ລົບໃຫ້ກັບຊິກມາຂອງ K ແມ່ນບໍ່? ສູດ K K ກຳລັງ 1 ເນາະ 20 ຄູນໃຫ້ກັບ 20 ບວກ 1. ຕົວນີ້ໄປຕັດຮອນເລກໜ້ອຍໜຶ່ງ ກໍຈະໄດ້ຄຳຕອບແລ້ວ. ສັງເກດວ່າຕົວນີ້ຕັດຕົວນີ້ເນາະ ມັນຈະເຫຼືອຢູ່ 3. ດັ່ງນັ້ນ ຕົວນີ້ອອກຢູ່ 21 ແມ່ນບໍ່? 21 ມາຕັດຕົວນີ້ ກໍຈະກັບ ອັນນີ້ອອກຢູ່ 41 ຕົວນີ້ຕັດເຫຼືອຢູ່ 10 ເນາະ 10 ໄປຄູນໃຫ້ 21 ກໍອອກຢູ່ 210 ເນາະ ຂຽນ 2. ຫຼັງຈາກຄູນແລ້ວເນາະ ມັນຈະໄດ້ຢູ່ 5,000 ເນາະ 740 ລົບໃຫ້ກັບ 210 ທີ່ເຫຼືອຕົວນີ້ລົບກັນເນາະ ກໍຈະໄດ້ຢູ່ 5,500 ເນາະ 30. ດັ່ງນັ້ນ ຂໍ້ນີ້ເນາະ ຕອບຂໍ້ ງ ແມ່ນຂໍ້ທີ່ຖືກຕ້ອງ. ໂອເຄ ສຳລັບຂໍ້ນີ້. ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປເນາະ.